ກອງປະຊຸມພົບປະແລກປ່ຽນນະໂຍບາຍປ້ອງກັນຊາດຄັ້ງທີ 5 ລະຫວ່າງກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງປ້ອງກັນປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 28 ມີນາ 2025 ນີ້ ທີ່ກອງບັນຊາການທະຫານແຂວງຫຼວງພະບາງ ໂດຍການເປັນປະທານຮ່ວມຝ່າຍລາວ ນຳໂດຍສະຫາຍພົນໂທ ສາດສະດາຈານ ປະລິນຍາເອກ ວົງຄຳ ພົມມະກອນ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຝ່າຍຫວຽດນາມນຳໂດຍສະຫາຍພົນໂທ ຫວງ ຊວນຈຽນ ກຳມະການສູນກາງພັກຄອມມູນິດຫວຽດນາມ, ຮອງລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະທັງສອງຝ່າຍເຂົ້າຮ່ວມ. ກອງປະຊຸມສະຫາຍພົນໂທ ສາດສະດາຈານ ປະລິນຍາເອກ ວົງຄຳ ພົມມະກອນ ແລະ ສະຫາຍພົນໂທ ຫວງ ຊວນຈຽນ ປະທານກອງປະຊຸມ ໄດ້ຜັດປ່ຽນກັນກ່າວເປີດພິທີຢ່າງເປັນທາງການ, ພ້ອມທັງຕີລາຄາຜົນການຈັດຕັ້ງປະຕິບັດນະໂຍບາຍປ້ອງກັນຊາດໄລຍະຜ່ານມາຂອງສອງປະເທດລາວ-ຫວຽດນາມ. ການຈັດຕັ້ງປະຕິບັດ ແລະ ປຶກສາຫາລື ໄດ້ກາຍເປັນນິມິດໝາຍທີ່ດີໃນການສືບຕໍ່ຈັດຕັ້ງຜັນຂະຫຍາຍເນື້ອໃນແຜນການຮ່ວມມື ແລະ ທັງເປັນການສືບຕໍ່ເສີມຂະຫຍາຍມູນເຊື້ອແຫ່ງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດສອງກອງທັບ ລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ແໜ້ນແຟ້ນ ແລະ ຈະເລີນງອກງາມຍິ່ງໆຂຶ້ນ. ກອງປະຊຸມດັ່ງກ່າວ, ສອງຝ່າຍຍັງໄດ້ປຶກສາຫາລື ແລະ ເອກະພາບສືບຕໍ່ແຜນການຮ່ວມມືທີ່ສຳຄັນຫຼາຍດ້ານ ເປັນຕົ້ນແມ່ນ ສືບຕໍ່ປົກປັກຮັກສາ ແລະ ເພີ່ມພູນຄູນສ້າງມູນເຊື້ອສາຍພົວພັນອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ, ເຊິ່ງໄດ້ກາຍເປັນມໍລະດົກອັນລ້ຳຄ່າ ທີ່ປະທານໂຮຈິມິນ ແລະ ປະທານໄກສອນ ພົມວິຫານ ໄດ້ສ້າງໄວ້ໃຫ້ໝັ້ນຄົງຍາວນານຕະຫຼອດໄປ. ສືບຕໍ່ຊຸກຍູ້ການຮ່ວມມືໃນຂົງເຂດວຽກງານຮັບປະກັນຄວາມໝັ້ນຄົງທາງດ້ານການເມືອງ, ຮັກສາຄວາມເປັນລະບຽບຮຽບຮ້ອຍຂອງສັງຄົມ, ເພີ່ມທະວີການຮ່ວມມືທາງດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບລະຫວ່າງປະເທດໃນທຸກດ້ານ, ສືບຕໍ່ເພີ່ມທະວີຢ່າງແໜ້ນແຟ້ນໃນຂົງເຂດການເຄື່ອນໄຫວວຽກງານພັກ, ວຽກງານການເມືອງ, ວຽກງານຂ່າວສານ, ວຽກງານຄົ້ນຄວ້າວິທະຍາສາດປະຫວັດສາດ, ໂຄສະນາມູນເຊື້ອປະຕິວັດ, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດສອງກອງທັບ, ສືບຕໍ່ການສະໜັບສະໜູນ ແລະ ຊ່ວຍເຫຼືອໃນການກໍ່ສ້າງ, ຝຶກອົບຮົມກໍ່ສ້າງພະນັກງານສືບທອດໃນຕໍ່ໜ້າ ແລະ ເຫັນດີສືບຕໍ່ຮ່ວມມືທາງດ້ານວຽກງານທີ່ສຳຄັນອື່ນໆຕື່ມອີກ. ກອງປະຊຸມຍັງໄດ້ມີພິທີລົງນາມເຊັນບົດບັນທຶກແຜນການຮ່ວມມືໃນຕໍ່ໜ້າຕື່ມອີກ, ເຊິ່ງໃຫ້ກຽດລົງນາມຝ່າຍລາວ ໂດຍສະຫາຍພົນໂທ ສາດສະດາຈານ ປະລິນຍາເອກ ວົງຄຳ ພົມມະກອນ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຝ່າຍຫວຽດນາມ ໂດຍສະຫາຍພົນໂທ ຫວງ ຊວນຈຽນ ກຳມະການສູນກາງພັກຄອມມູນິດຫວຽດນາມ, ຮອງລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ມີຄະນະຜູ້ແທນກອງປະຊຸມທັງສອງຝ່າຍເຂົ້າຮ່ວມເປັນສັກຂີພະຍານ.